ບາຍດີຄລິບໃໝ່ທຸກຄົນ. ຕອນນີ້ເຮົາມາຢູ່ສວນອີ່ຫຍັງວະ ລົດສະຖິ ບໍ່ຈື່ຊື່ ບໍ່ຈື່ຊື່ເນາະ ແຕ່ວ່າຊິພາມາເບິ່ງຄຸກເກົ່າ. ອັນນີ້ມັນຄຸກເກົ່າ ສະໄໝນັ້ນມັນເປັນເຮືອນຈຳເນາະ ເປັນຄຸກ ເປັນຕາໜ່າງເຫຼັກ ເຫັນບໍ່ ກົງເຫຼັກເນາະ. ເປັນຄຸກເກົ່າ. ໂອ້ໂຫ ຕາຢ້ານເນາະ ຂຶ້ນຄຳວ່າຄຸກແລ້ວເປັນຕາຢ້ານ. ນີ້ ຄຸກເກົ່າ. ເປັນຫຼອນໆເນາະ ເຮີ້ຍ ແຕ່ວ່າເຂົາເຈົ້າປ່ຽນມາເປັນສວນສາທາລະນະ ແນ່ ເປັນຮົ່ມໄມ້ ເປັນຫຍັງລະ ເປັນບ່ອນຫຼິ້ນກິລາ ນັ້ນນີ້ເນາະ. ມື້ນີ້ກໍມື້ສຸດທ້າຍເນາະ ທີ່ເຮົາຈະຢູ່ກຸງເທບ ມື້ອື່ນເຊົ້າເຮົາກໍກັບລະ ຂຶ້ນຍົນແລ້ວກໍກັບ. ໄປເລາະຖ່າຍ ມື້ນີ້ກໍໄດ້ວຽກເນາະ ໄປເລາະຖ່າຍ ກໍໂອເຄ ທຸກຢ່າງມ່ວນເນາະ ດີ ທຸກຢ່າງລາບລື່ນດີ ແລ້ວກໍມ່ວນເນາະ ເອັນຈອຍ ສວນສາທາລະນະ ຄົນກໍມາແລ່ນ ຄົນກໍມາແລ່ນມາຫຍັງ ນີ້ກໍເປັນເດີ່ນກິລາເນາະ ຫຼິ້ນຫຍັງ ເຕະບານ ຟຸດຊອລ ເຕະຟຸດຊອລເນາະ. ຢູ່ກຸງເທບກໍມີສວນສາທາລະນະຫຼາຍເນາະ. ນີ້ບັນຍາກາດ ເດັກນ້ອຍ ເດັກນ້ອຍຫຼິ້ນ ມາຖ່າຍແຖວນີ້ແຫຼະເນາະ ເອົາເສື່ອມາວາງໃສ່ແຖວຫຍ້າແຖວຫຍັງ ແລ້ວກໍຖ່າຍກັນ. ໂອ້ ອາກາດດີ ອາກາດດີນີ້. ໂອ້ ຕົ້ນໄຮ ອາດຈະແມ່ນຕົ້ນໄຮເນາະ ກົກໄຮທີ່ມັນໃຫຍ່ໆ. ອາກາດດີ ຖ່າຍບໍ່? ປົງເສື້ອໃສ່ຫຍ້າບໍ່? ເຮັດຈັ່ງໃດ? ຖ່າຍເພິ່ນຕິ. ໂອເຄ ຖ່າຍຍ້ອນແສງໄປເລີຍ. ຖ່າຍຮູບເລີຍເນາະ. ໂດ່ງດັງເນາະ. ໂອເຄ ດຽວລອງຮູບໜຶ່ງກ່ອນ ສອງ ໂອເຄ ໄດ້ຢູ່. ເອົາເຄິ່ງໂຕກ່ອນເນາະ ເຄິ່ງໂຕກ່ອນ. ຖ່າຍກັນມັນຈະລົມກັນສະບາຍ. ບໍ່ ມີຫຍັງ ຖ່າຍຍາວເລີຍ ຄອນເທັນຣຽວໆ. ມັກແບບໃດບອກເລີຍເດີ. ໂອເຄ ໜຶ່ງ ສອງ ໜຶ່ງ. ເຂົາຕ້ອງຢູ່ເຄິ່ງກາງອະ. ເຄິ່ງໆເລີຍ ບໍ່ທັນເຄິ່ງມັນ ເຄິ່ງໆ. ໂອເຄ ໜຶ່ງ ສອງ ໄດ້ບໍ່? ເຄິ່ງປະມານນີ້ເນາະ. ໂອເຄ ສາມ ສອງ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ຕໍ່ ໂຄເລັກຊັນເພິ່ນຫຼາຍອັນກໍຖ່າຍຢູ່ຫຍ້າເນາະ. ເຂົາເຄິ່ງກາງບໍ່ໄດ້ບໍ່? ເອົ້າ ມັນກໍມີຕົວເຄິ່ງຕົວບໍ່ເຄິ່ງເດ້. ນີ້ບໍ່ເຄິ່ງຊະ ນີ້. ເອົາເປະໆເລີຍກໍຊະ ມັນບໍ່ມີເສັ້ນນຳທາງ ມັນເບິ່ງຍາກໆ. ເປີດໂໝດເສັ້ນອັນນັ້ນ ເປີດບໍ່ໄດ້ກ້ອງເຂົາ. ໂອເຄ. ອັນກ້ອງເອົາມານີ້ ແບບຫົວກ້ອງ ຄືເຂົາເບິ່ງກໍບໍ່ຮູ້ວ່າມັນບໍ່ເປີດ. ແລ້ວກໍເບິ່ງມັນກໍໂອເຄ ໜຶ່ງ ສອງ. ບໍ່ຕ້ອງຕີງກ້ອງ ອັນເອົາກ້ອງ ມັນບໍ່ເຄິ່ງ. ເອົາຕາມເພິ່ນກ່ອນ. ໂອເຄ ສາມ ສອງ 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 ສາມ ສອງ ສາມ ສອງ. ໂອເຄ ສາມ ສອງ ສາມ ສອງ ເນາະ ຕາມທິດສະດີເພິ່ນວ່າ ທິດສະດີປາຕີນ ປາຕີນເປົ່າຢຽບຫຍ້າເນາະ ໃຫ້ຫຍ້າ ເປັນທຳມະຊາດ ໃຫ້ຫຍ້າດູດພະລັງ ດູດພະລັງ ດູດອັນນັ້ນ ບໍ່ແມ່ນດູດພະລັງ ດູດພວກກະແສໄຟຟ້າ ອີ່ຫຍັງຕ່າງໆ ດູດມົນລະພິດໃນຮ່າງກາຍອອກເນາະ. ຢ່າງຕ່ຳ 5 ນາທີ ຢ່າງຕ່ຳ 5 ນາທີເນາະ. ແຕ່ຄັນສົມມຸດວ່າເປັນອັນ ເປັນດິນຊາຍນີ້ແຮ່ງດູດອອກຄັກ. ໂອ້ ກໍຮູ້ສຶກອັນນີ້ເນາະ ໃສ່ຫຍ້າ ຮູ້ສຶກຄັກຢູ່ເດ້. ໂອ້ຍ ເສຍຟອມ. ໂອ້ຍ ມື້ອື່ນກໍເມືອແລ້ວ ວຽງຈັນ ໄປເມືອວຽງຈັນ ຈັກຊິເຮັດຫຍັງເນາະ ຄິດອີກກ່ອນ ຄິດວາງແຜນກ່ອນ ແບບເມືອແລ້ວກໍບໍ່ແມ່ນວ່າຈັກຊິເຮັດຫຍັງ ຈັກຊິເຮັດອັນໃດກ່ອນ ແບບມັນຫຼາຍເນາະ. ຊິໄປຄອນເສີດເນາະ ດຽວມີຄອນເສີດວັນທີ 14 ນີ້ ມື້ອື່ນວັນທີ 10 ຕ້ອງຊ້ອມເນາະ 10 11 12 ສາມມື້ຊ້ອມ ຊ້ອມແລ້ວກໍນັ້ນນີ້ເນາະ ແຕ່ວ່າເພງເຮົາໄດ້ແກະມາເບິດແລ້ວເນາະ ກໍຊ້ອມຄືນແປັບດຽວກໍໜ້າຈະໄດ້ແຫຼະ ແຕ່ກໍມີເຮັດຫຍັງອີກ ເບິ່ງເລື່ອງໄລຟ໌ສົດຫຍັງນີ້ຕໍ່ເນາະ ກໍໄປຄອນເສີດນັ້ນນີ້ເນາະ ວຽກນັ້ນແຫຼະ ເຮັດວຽກ ກໍແຕ່ງເພງ ມີເພງແຕ່ງໃຫ້ໂຊອີກ ເຮັດຫຍັງອີກ ມີເພງ ແຕ່ງເພງ ຈັດຫ້ອງສະຕູ ຊິໄລຟ໌ສົດອີກ ຍັງມີສິ່ງທີ່ຕ້ອງເຮັດຢູ່ເນາະ ກໍພໍດີແຫຼະ ພໍໄດ້ຖ່າຍໃຫ້ທຸກຄົນເບິ່ງເນາະ ພໍໄດ້ຖ່າຍ ເຮົາຊິນັ່ງຫຼິ້ນລົມກັນ ຂາຕັ້ງກ້ອງກໍບໍ່ມີເນາະລຸ້ນນີ້ ໂອ້ຍເນາະ ສັ່ງມາແລ້ວເດ້ ສັ່ງມາແລ້ວ ແຕ່ວ່າມັນຮອດແລ້ວ ແຕ່ວ່າບໍ່ທັນໄດ້ໄປເອົາເນາະ ຂົນສົ່ງຍັງບໍ່ທັນສົ່ງມາ. ໂອ້ ມີແຮງເດ້ ໄດ້ນັ່ງ ມີແຮງເນາະ. ຄັນໃຜມີເວລາກໍໄປຫາອອກກຳລັງກາຍເນາະ ຢູ່ສວນສາທາລະນະ ຫານັ່ງຫຼິ້ນຟັງສຽງກາແວກແວກແວກແບບນີ້ແຫຼະເນາະ. ເປັນຫຍັງຄືຕ້ອງເປັນກາວະ? ຈັກຊິເປັນນົກຈິກໆໆໆກໍບໍ່ເນາະ ວ່າສຽງກາ ມັນເປັນ ເຮືອນ ເຮືອນຈຳບໍ່ຈັກ ເປັນຄຸກເກົ່າຢູ່ບໍ່ເນາະ ຢູ່ນີ້ມັນເປັນຄຸກເດ້ ເປັນຄຸກເກົ່າແລ້ວ. ແລ້ວເປັນຄຸກກໍຕ້ອງມີກາເນາະ ໃນໜັງກໍມີເດ້. ສົງໄສມັນເປັນແບບບ່ອນອັນນີ້ຕິ ມີອາຖັນອີ່ຫຍັງບໍ່ຈັກເນາະ. ມານີ້ມັນໄດ້ມື້ ຈັກມື້ແລ້ວວະ? ຈັກມື້ແລ້ວວະ? ຫ້າມື້ ຫ້າມື້ເນາະ ໃຊ້ຊີວິດຢູ່ກຸງເທບຫ້າມື້. ມາເທື່ອນີ້ກໍໄດ້ອີ່ຫຍັງຫຼາຍໆຢ່າງເນາະ ໄດ້ເຫັນໄດ້ຮູ້ເນາະ ຢູ່ວຽງກໍເຫັນສ່ຳຢູ່ວຽງ ມານີ້ກໍເຫັນສ່ຳຢູ່ນີ້ເນາະ. ຄັນໄປບ່ອນອື່ນກໍແຮ່ງຊິເຫັນຫຼາຍກວ່ານີ້ອີກເນາະ. ເຮົາກໍຊິພະຍາຍາມຫາເວລາໄປຕ່າງປະເທດໃຫ້ດຸໆຫຼາຍໆ ບໍ່ວ່າຕ່າງປະເທດດອກເນາະ ຕ່າງຂອກຕ່າງແຂວງ ໄປນັ້ນໄປນີ້ເນາະ ບ່ອນອີ່ຫຍັງທີ່ມັນຈະເຮັດໃຫ້ເຮົາແບບໄດ້ຮຽນຮູ້ ໄດ້ພັດທະນາ ກໍຊິຫາເວລາໄປເນາະ. ກໍຕ່າງໄປທ່ຽວແຫຼະເນາະ ໄປແຕ່ລະອັນກໍໄປທ່ຽວແດ່ ໄປໄດ້ນັ້ນໄດ້ນີ້ແດ່ເນາະ ກໍບໍ່ໄດ້ມີແຕ່ເສຍສະເໝີໄປເນາະ. ກໍເສຍເງິນເນາະ ກໍໃຊ້ເງິນເພື່ອແລກນັ້ນແລກນີ້ ມັນກໍຕ້ອງມີຄ່າໃຊ້ຈ່າຍຢູ່ແລ້ວ ແຕ່ຊີວິດປະຈຳວັນເຮົາມັນກໍຕ້ອງໄດ້ຈ່າຍຢູ່ແລ້ວເນາະ. ມີໜ້ອຍກໍໄປແບບໜ້ອຍເນາະ ກໍປະຢັດ ກໍໄປໄດ້ເນາະ. ໃຜທີ່ບໍ່ມັກໄປທ່ຽວກໍລອງໄປເບິ່ງເນາະ. ອັນນີ້ເຮົາແຕ່ກີ້ກໍເປັນເດ້ ແບບບໍ່ເຂົ້າໃຈເນາະວ່າ ຄົນເຮົາເປັນຫຍັງຄືໄປທ່ຽວວະ ວ່າໃຫຍ່ໆມາແລ້ວເຮົາຈຶ່ງເຂົ້າໃຈວ່າ ໂອ້ ມັນແບບເຮົາເຮັດວຽກ ເຮົາເຮັດນັ້ນນີ້ ບາງທີເຮົາກໍເມື່ອຍ ເຮົາຄຽດ ເຮົາລ້າສະສົມຫັ້ນນະ ເຮົາໄປນັ່ງບ່ອນທີ່ເຮົາບໍ່ຄ່ອຍໄດ້ໄປເນາະ ແຮ່ງຍິ່ງໃຊ້ຊີວິດໃນຕົວເມືອງ ແຮ່ງວົນລູບ ເຮັດວຽກ ເຈີນັ້ນເຈີນີ້ ມີແຕ່ສ່ຳນັ້ນເນາະ. ບາງຄົນ ບາງຄັ້ງຈະບໍ່ມີເວລາແບບມາຫາທຳມະຊາດອີ່ຫຍັງນັ້ນນີ້ ມາດົນໆມາແບບນີ້ກໍດີເນາະ ທຸກຄົນເນາະ. ເຮັດຢູທູບກໍດີເນາະ ເຫັນບໍ່ ເຮັດຢູທູບມີຄົນເບິ່ງເດ້ນີ້ເນາະ ມີຄົນເບິ່ງ. ອ້າວ ຕໍ່ໄປກະຊິໄດ້ເປັນຢູທູບເບີເຕັມໂຕແລ້ວເນາະ ກ້ອງກໍມີແລ້ວ ຕົວນີ້ມີແລ້ວເນາະ ມີຂາຕັ້ງກ້ອງກໍມີແລ້ວ. ຖ້າເປັນຢູທູບເບີໄດ້ຢູ່ບໍ່ ເຈົ້າວ່າ? ແຕ່ວ່າກໍຊິພະຍາຍາມເນາະ ຄັນວ່າມີຄລິບໃດນັ້ນນີ້ ເຮົາກໍຊິພະຍາຍາມເວົ້າເກັ່ງ ເວົ້າ ມັນຕ້ອງພັດທະນາການເວົ້າເນາະ ການເວົ້າ ການຫຍັງ ການຄອນເທັນໃຫ້ໜ້າສົນໃຈ ອັນນີ້ເຮົາກໍພະຍາຍາມຢູ່ເດ້. ແຕ່ກໍຕອນນີ້ກໍເປັນໂຕຂອງຕົວເອງໄປກ່ອນເນາະ ແຕ່ຕໍ່ໄປກໍຊິຍັງເປັນໂຕຂອງຕົວເອງຫັ້ນແຫຼະ ແຕ່ວ່າອາດຈະມີຄວາມບັນເທີງ ມີຄວາມມ່ວນໃນຄລິບຫຼາຍຂຶ້ນກໍເປັນໄປໄດ້ເນາະ. ຄັນເຮົາເຮັດແລ້ວຈົນເຮົາຊຽນ ຈົນເຮົາຮອດຈຸດທີ່ແບບ ມື້ນີ້ຊິຖ່າຍຫຍັງ ຊິເວົ້າຫຍັງຈັ່ງໃດໃຫ້ຄົນເບິ່ງ ໃຫ້ຄົນສົນໃຈຫຍັງອັນນີ້ເນາະ. ແນ່ນອນວ່າຄລິບທີ່ເຮົາເຮັດໄປທຸກຄລິບກະ ຄົນເບິ່ງບໍ່ໄດ້ເບິດດອກເນາະ ເຮົາກະມີບາງຄົນອາດຈະເບິ່ງເບິດຈົນຈົບເນາະ ກະບໍ່ແມ່ນເບິດທຸກຄົນທີ່ຈະເບິ່ງຈົນຈົບ ບາງຄົນກະເບິ່ງເຄິ່ງໜຶ່ງ ແລ້ວກະເລື່ອນໄປຫຍັງອັນນີ້ກະບໍ່ເປັນຫຍັງເນາະ ເຮົາກະເຮັດມາ ແລ້ວກໍຊ່ອງກະເລີ່ມຜ່ານໆ ຊິໃກ້ຊິຜ່ານແລ້ວເນາະ ມັນກະເປັນກຳລັງໃຈໃຫ້ເຮົາເນາະ ເຮົາເຫັນແບບມັນຊົ່ວໂມງມັນຄ່ອຍໆຂຶ້ນ ຄ່ອຍໆຂຶ້ນ ມັນກະເປັນກຳລັງໃຈເນາະ. ຕອນຊ່ວງນັ້ນຊ່ອງຜ່ານແລ້ວໃດ ແລ້ວບໍ່ໄດ້ຢືນຢັນແອັດເຊັນເນາະ ປະມານ 1 ປີ ແລ້ວມັນໃຫ້ເກັບຊົ່ວໂມງໃໝ່ ກໍເລີຍອັນນີ້ ແຕ່ວ່ານີ້ເຮົາກໍກັບມາເຮັດເດືອນໜຶ່ງເທົ່ານັ້ນເນາະ ເດືອນດຽວເທົ່ານັ້ນ ກໍກາຍເຄິ່ງແລ້ວ ປະມານເດືອນທີ 2 ເດືອນທີ 3 ກໍໜ້າຈະໄດ້ເນາະ ໜ້າຈະຜ່ານ ຄິດວ່າເດ້ເນາະ. ຊ່ອງຜ່ານກໍຊິໄດ້ເງິນຫຼາຍບໍ່ຈາກຢູທູບ ກໍຂຶ້ນກັບຄົນເບິ່ງຄືເກົ່າເນາະ ຄົນເບິ່ງໜ້ອຍກໍໄດ້ໜ້ອຍ ຫຼາຍໆເດືອນໄດ້ 100 ໜຶ່ງ ປະມານນັ້ນເນາະ. ແຕ່ວ່າເຮົາຄິດວ່າມັນບໍ່ມີຫຍັງເສຍຫາຍເນາະ ເຮົາໄດ້ໄປນັ້ນໄປນີ້ກໍໄດ້ເກັບທັງຄວາມຊົງຈຳເນາະ ໄດ້ເກັບຮູບພາບ ເກັບວິດີໂອໄວ້ເບິ່ງເນາະ. ເອົ້າ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍສ່ຳນີ້ເນາະ ແລກປ່ຽນຄວາມຄິດເຫັນກັນເນາະ ໃຊ້ຊີວິດໃຜເປັນຈັ່ງໃດ ສຸກສະບາຍດີຢູ່ບໍ່ເນາະ FC ຫຼືວ່າຜູ້ທີ່ຕິດຕາມຊ່ອງນີ້ເປັນຈັ່ງໃດເນາະ. ຝາກ ເຮົາຊິປ່ອຍເພງທຸກຄົນ ວັນທີ 12 ເດີ ຊິປ່ອຍເພງເດີ ໃນຊ່ອງ Big Pom Official ເດີ ໃນຊ່ອງ Big Pom Official ເນາະ. ຝາກກົດໄລກົດຕິດຕາມເດີ ຝາກໄປຕິດຕາມໄວ້ກ່ອນເດີ. ວັນທີ 12 ເຮົາມີນັດເດີ ໄປປ່ອຍເພງ ຖ້າປ່ອຍເພງເດີ. ຄັນໃຜຢາກຖ້າຟັງເພງ ກົດວ່າຖ້າຟັງເພງຢູ່ເດີເນາະ ຄອມເມັນໃຫ້ແດ່ເດີເນາະ. ວັນທີ 12 ເຮົາຊິປ່ອຍເພງແລ້ວເດີທຸກຄົນເດີເນາະ. ຊື່ເພງວ່າກຳລັງຈະຈົບລົງ ໄດ້ໄອລາ MD ບໍ່ແມ່ນໄອລາ ໄອລາເນາະ ໄອລາເນາະ ໄອລາ ເຈົ້ານັ້ນງາມເອົາແທ້ເອົາວ່າ ບໍ່ວ່າໝ່ອງໃດເນາະ ໄອລາແຫຼະ ແລ້ວກະທິນລຳພອນນັ້ນເອງເນາະ. ຫຼາຍຄົນກໍຕ້ອງຮູ້ເລີຍແຫຼະ ຮູ້ຈັກໄອລາແລ້ວຮູ້ຈັກທິນລຳພອນແນ່ນອນເນາະ ເຮົາເຊື່ອວ່າເນາະ. ເຮົາໄດ້ສອງສິນລະປິນນະມາຮ່ວມງານກັນ ມາເບິ່ງກັນວ່າຜົນງານເພງຊິເປັນແບບໃດເນາະ. ເຮົາຊິເຮັດຄລິບຣີແອັກຊັນໃຫ້ເບິ່ງພ້ອມເນາະ. ໂອເຄ ແລ້ວເຈີກັນທຸກຄົນຄລິບໜ້າ ບາຍບາຍ. ແລະທີ່ສຳຄັນຢ່າລືມກົດຕິດຕາມ ກົດໄລຄລິບນີ້ ກົດຄອມເມັນຄລິບນີ້ໃຫ້ແດ່ເດີ. ຄອມເມັນອີໂມຈິຍົກໂປ້ກໍຍັງດີໃຈແລ້ວເນາະ. ຂອບໃຈເດີ ບາຍບາຍທຸກຄົນ.